ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ສຳເລັດກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 3 ສະໄໝທີ 12. ຄະນະບໍລິຫານງານພັກແຂວງສຳເລັດກອງປະຊຸມຄົບຄະນະບໍລິຫານງານພັກແຂວງຜົ້ງສາລີຄັ້ງທີ 3 ສະໄໝທີ 12 ພາຍຫຼັງໄດ້ດຳເນີນໃນລະຫວ່າງວັນທີ 21 ຫາ 22 ກໍລະກົດ ປີ 2026 ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ. ເຂົ້າຮ່ວມມີຮອງເລຂາພັກແຂວງ, ມີບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ພະແນກການ, ອົງການເຂົ້າຮ່ວມ. ໃນຕະຫຼອດໄລຍະການດຳເນີນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ມີຄຳເຫັນຮັບຜິດຊອບສູງໃນການຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ສ້າງສັນຕໍ່ກັບບັນຫາຕ່າງໆທີ່ຍົກຂຶ້ນມາໃນກອງປະຊຸມ, ໂດຍໄດ້ຍົກໃຫ້ເຫັນຜົນສຳເລັດທີ່ຍາດມາໄດ້, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້, ພ້ອມທັງກຳນົດທິດທາງ ແລະ ມາດຕະການເພື່ອສຸມໃສ່ນຳພາຊີ້ນຳແກ້ໄຂໃນຕໍ່ໜ້າ. ເຊິ່ງຜ່ານການຕີລາຄາ 6 ເດືອນຜ່ານມາ ໃຫ້ເຫັນວ່າບັນດາໜ້າວຽກທີ່ກຳນົດໄວ້ໃນແຜນການໄດ້ຮັບການຈັດຕັ້ງປະຕິບັດ, ບາງວຽກງານສາມາດບັນລຸ ແລະ ລື່ນຄາດໝາຍທີ່ວາງໄວ້. ອັນພົ້ນເດັ່ນແມ່ນສະພາບແນວຄິດຂອງສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າທົ່ວແຂວງມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ເອົາໃຈໃສ່ປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ຊີວິດການເປັນຢູ່ຂອງຄອບຄົວ, ພະນັກງານ, ປະຊາຊົນໄດ້ຮັບການພັດທະນາດີຂຶ້ນເລື້ອຍໆ. ສະພາບພາຍໃນແຂວງມີຄວາມສະຫງົບປອດໄພຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍດີ, ເຊິ່ງເປັນເງື່ອນໄຂອັນດີໃຫ້ແກ່ການພັດທະນາຂອງແຂວງ, ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ໃນໂອກາດກ່າວປິດກອງປະຊຸມ, ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມກອງປະຊຸມ ເພື່ອເປັນເຂັມທິດເຍືອງທາງໃຫ້ແກ່ການຈັດຕັ້ງປະຕິບັດວຽກງານຮີບດ່ວນໃນ 6 ເດືອນທ້າຍປີ 2026, ສືບຕໍ່ເພີ່ມທະວີວຽກງານການເມືອງແນວຄິດໃຫ້ ແລະ ການເຊື່ອມຊຶມມະຕິຄຳສັ່ງຂອງສູນກາງ, ເຊື່ອມຊຶມຜົນສຳເລັດກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 3 ສະໄໝທີ 12, ສືບຕໍ່ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເປັນຂອງປວງຊົນທັງຮອບດ້ານ, ຍົກສູງຄວາມສັກສິດໃນການບໍລິຫານລັດ, ຕິດພັນກັບການແກ້ໄຂບັນຫາເສດຖະກິດການເງິນ, ຖືເອົາການສ້າງພື້ນຖານເສດຖະກິດເອກະລາດ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ສຸມໃສ່ການກະກຽມຄວາມພ້ອມໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການກໍ່ສ້າງຮາກຖານການເມືອງສາມສ້າງ ແລະ ການພັດທະນາຊົນນະບົດ, ສືບຕໍ່ປັບປຸງແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກແຂວງໃຫ້ມີວິທະຍາສາດ ແລະ ສັກສິດ, ນຳເອົາເນື້ອໃນຈິດໃຈກອງປະຊຸມໄປຈັດຕັ້ງປະຕິບັດໃຫ້ໄດ້ບັນລຸຕາມຄາດໝາຍທີ່ວາງໄວ້. ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຜົ້ງສາລີ ສະຫຼຸບວຽກ 6 ເດືອນຕົ້ນປີ 2026. ໃນຕອນບ່າຍຂອງວັນທີ 21 ກໍລະກົດ 2026 ນີ້, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຜົ້ງສາລີ ໄດ້ເປີດກອງປະຊຸມສະຫຼຸບວຽກງານ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ຂຶ້ນຢ່າງເປັນທາງການ ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍພາຍໃຕ້ການເປັນປະທານຂອງທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ, ມີທ່ານ ພັນໂທ ຈັນທະວີ ສຸລີທອງ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ, ມີຄະນະຫ້ອງ, ຄະນະພະແນກ ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນຫ້ອງເຂົ້າຮ່ວມ. ທ່ານ ພັນໂທ ນາງເພັດ ຄຳມະລຽງ ຮອງຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ ໄດ້ຂຶ້ນຜ່ານຮ່າງບົດສະຫຼຸບປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ໂດຍໄດ້ສັງເກດຕີລາຄາດ້ານການຈັດຕັ້ງປະຕິບັດວຽກງານຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານໃນຕະຫຼອດໄລຍະ 6 ເດືອນທີ່ຜ່ານມາ. ຄະນະພັກຄະນະບັນຊາຫ້ອງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານນັກຮົບພາຍໃນຫ້ອງ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ຊຸກຍູ້ໃຫ້ແຕ່ລະພະແນກເຮັດວຽກງານວິຊາສະເພາະຕາມພາລະບົດບາດ ຂອບເຂດສິດໜ້າທີ່ຂອງຕົນ ແລະ ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງສະແດງອອກ. ອອກປຶ້ມສຳມະໂນຄົວໃໝ່ 64 ຫົວ, ພົນລະເມືອງ 326 ຄົນ, ຍິງ 176 ຄົນ, ອອກໜັງສືຢັ້ງຢືນສຳມະໂນຄົວເຈັດຫົວ ທັງໝົດ 215 ສະບັບ, ມີ 259 ຄອບຄົວ, ມີພົນລະເມືອງ 1130 ຄົນ, ຍິງ 590 ຄົນ, ຍົກຍ້າຍໄປຕ່າງແຂວງເກົ້າຄອບຄົວ, ຍົກຍ້າຍເປັນບຸກຄົນ 23 ຄົນ, ຍົກຍ້າຍໄປເມືອງຕໍ່ເມືອງ 163 ຄົນ, ຍິງ 83 ຄົນ, ຍົກຍ້າຍມາເມືອງຕໍ່ເມືອງ 296 ຄົນ, ຍິງ 158 ຄົນ, ຍົກຍ້າຍມາຈາກຕ່າງແຂວງ 157 ຄົນ, ຍິງ 77 ຄົນ, ຍົກຍ້າຍໄປບໍ່ຖືກຕ້ອງຕາມລະບຽບການ ມີ 236 ຄອບຄົວ, ພົນລະເມືອງ 261 ຄົນ, ຍິງ 142 ຄົນ, ຍົກຍ້າຍໄປບໍ່ຖືກຕ້ອງເປັນກຸ່ມຄົນ ມີ 14 ຄົນ, ຍິງເກົ້າຄົນ. ການເພີ່ມເກີດໃໝ່ມີ 995 ຄົນ, ຍິງ 482 ຄົນ. ການຫຼຸດເສຍຊີວິດ 362 ຄົນ, ຍິງ 131 ຄົນ. ວຽກງານຄຸ້ມຄອງພາຫະນະພິເສດ ສາມາດເກັບກູ້ອາວຸດປະເພດປືນແກັບ 333 ກະບອກ, ອອກບັດຖືອາວຸດຫົກບັດ, ໝໍ້ຊັອດປາໜຶ່ງຊຸດ, ຜະລິດຕາປະທັບ 202 ໜ່ວຍ, ຖອນຕາປະທັບເກົ່າຂອງບັນດາຫ້ອງການທີ່ຍຸບໂຮມເຂົ້າກັນຂອງແຕ່ລະເມືອງໄດ້ 43 ໜ່ວຍ, ອອກບັດປະຈຳຕົວ 6376 ບັດ, ຍິງ 3210 ບັດ, ມອບໃບຢັ້ງຢືນຄອບຄົວ ແລະ ບ້ານປ້ອງກັນຄວາມສະຫງົບມີ 13 ບ້ານ, 967 ຄອບຄົວ, ສຶກສາອົບຮົມ ແລະ ໄກ່ເກ່ຍຕ່າງໆ ມີເຈັດຄັ້ງ 15 ເທື່ອຄົນ, ຈ່າຍເຄື່ອງແບບຂອງກຳລັງ ປກສ ບ້ານມີໜຶ່ງຄັ້ງ 35 ຊຸດ ແລະ ອື່ນໆ. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ ແລະ ພາວະວິໄສ ເພື່ອແນໃສ່ເຮັດໃຫ້ຮ່າງບົດສະຫຼຸບມີເນື້ອໃນຄົບຖ້ວນສົມບູນ ແລະ ເຮັດໃຫ້ຂອດການຈັດຕັ້ງປະຕິບັດໃນຕໍ່ໜ້າມີຄວາມເປັນເອກະພາບ ແລະ ຖືກຕ້ອງ. ໃນໂອກາດດັ່ງກ່າວ, ທ່ານ ພົນຈັດຕະວາ ຄຳຈັນ ແສງລະວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ ຍັງໄດ້ຮຽກຮ້ອງມາຍັງຄະນະພັກ, ຄະນະບັນຊາຫ້ອງ ເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມດ້ານການເມືອງແນວຄິດໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ປັບປຸງແບບແຜນວິທີເຮັດວຽກໃຫ້ມີຄວາມທັນສະໄໝ, ວ່ອງໄວ ແລະ ແທດເຖິງຕົວຈິງ, ນຳພາບັນດາພະແນກແກ້ໄຂວິຊາສະເພາະຕາມພາລະບົດບາດ, ສິດໜ້າທີ່ຂອງຕົນ, ສືບຕໍ່ຊີ້ນຳບັນດາເມືອງກວດກາຂໍ້ມູນດິຈິຕອນ ແລະ ເກັບກຳການເໜັງຕີງຂອງພົນລະເມືອງ, ຕິດຕາມ ແລະ ຈັດຕັ້ງປະຕິບັດຕາມແຈ້ງການຂອງກອງບັນຊາການ ແລະ ຂອງກົມໃຫຍ່ 509 ວາງອອກຢ່າງເປັນປົກກະຕິ, ເອົາໃຈໃສ່ຄຸ້ມຄອງ, ຕິດຕາມ, ກວດກາຫົວໜ່ວຍທຸລະກິດທຸກປະເພດ, ພ້ອມທັງຂຶ້ນບັນຊີຕາມຫຼັກການວິຊາສະເພາະ, ສຸມໃສ່ເກັບກຳ, ທ້ອນໂຮມອາວຸດປະເພດຕ່າງໆ ແລະ ຈັດພິທີທຳລາຍ, ພ້ອມທັງເພີ່ມທະວີຄວາມສາມັກຄີເປັນເອກະພາບ, ຕົກລົງເປັນໝູ່ຄະນະ ເພື່ອເຮັດໃຫ້ວຽກງານຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານມີບາດກ້າວຂະຫຍາຍຕົວຂຶ້ນເລື້ອຍໆ. ປະກາດຈັດຕັ້ງ ແລະ ເລື່ອນຊັ້ນຜູ້ພິພາກສາສານປະຊາຊົນເຂດ 2 ແຂວງຜົ້ງສາລີ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍວັນທີ 17 ກໍລະກົດ 2026 ຜ່ານມານີ້ ທີ່ສະໂມສອນກອງບັນຊາການ ປກສ ເມືອງຂວາ ໂດຍການເປັນປະທານຂອງທ່ານ ອິກ ເພັງສະໝຸດ ເລຂາໜ່ວຍພັກ ປະທານສານປະຊາຊົນແຂວງຜົ້ງສາລີ, ໃຫ້ກຽດເຂົ້າຮ່ວມຂອງທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງຂວາ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ອົງການໄອຍະການ, ຜູ້ພິພາກສາ ແລະ ພະນັກງານສານປະຊາຊົນເຂດ ເຂົ້າຮ່ວມຢ່າງພ້ອມພຽງ. ທ່ານ ພັນທະວົງ ສີທະວົງ ເລຂາໜ່ວຍພັກ ຮັກສາການປະທານສານປະຊາຊົນເຂດ 2 ໄດ້ຂຶ້ນລາຍງານສະພາບການເຄື່ອນໄຫວຂອງສານປະຊາຊົນພາກກາງໂດຍຫຍໍ້ ເພື່ອສະແດງໃຫ້ເຫັນເຖິງຜົນງານ, ຂໍ້ສະດວກ ແລະ ຂໍ້ຄົງຄ້າງໃນໄລຍະຜ່ານມາ. ຈາກນັ້ນ, ທ່ານ ນາງ ຄຳຝັນ ພັນປະເສີດ ຫົວໜ້າຂະແໜງຈັດຕັ້ງກວດກາສານປະຊາຊົນແຂວງຜົ້ງສາລີ ໄດ້ຂຶ້ນຜ່ານຂໍ້ຕົກລົງຂອງສານປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງປະທານສານປະຊາຊົນເຂດ 2 ແຂວງຜົ້ງສາລີ. ໃນນີ້ແຕ່ງຕັ້ງທ່ານ ພັນທະວົງ ສີທະວົງ ຜູ້ພິພາກສາຊັ້ນ 2 ຮັກສາການປະທານສານປະຊາຊົນເຂດ 2 ແຂວງຜົ້ງສາລີ ເປັນປະທານສານປະຊາຊົນເຂດ 2 ແຂວງຜົ້ງສາລີ. ທ່ານ ບຸນໄພ ແກ້ວຫວັງລາດ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 2 ຂອງແຂວງຜົ້ງສາລີ ຂຶ້ນເປັນຜູ້ພິພາກສາຊັ້ນ 3. ໃນໂອກາດດັ່ງກ່າວ, ທ່ານ ອິກ ເພັງສະໝຸດ ໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳ ໂດຍເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງສືບຕໍ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ໝັ່ນຝຶກຝົນຫຼໍ່ຫຼອມຕົນເອງ, ຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ. ພ້ອມດຽວກັນນັ້ນ, ກໍໃຫ້ສືບຕໍ່ສູ້ຊົນໃນການປະຕິບັດວຽກງານວິຊາສະເພາະໃຫ້ມີຄວາມເຂັ້ມແຂງ, ປ່ອງໃສ, ວ່ອງໄວ ແລະ ສາມາດບັນລຸຜົນສຳເລັດຕາມຄາດໝາຍທີ່ພັກ ແລະ ລັດວາງອອກໃຫ້ມີປະສິດທິຜົນ. ຫ້ອງການເມືອງກອງບັນຊາການທະຫານແຂວງຜົ້ງສາລີ ມອບຮັບຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍຂັ້ນຕ່າງໆ. ໂດຍອີງຕາມກົດໝາຍວ່າດ້ວຍລັດຖະບານ ສະບັບເລກທີ 03/ສປຊ ລົງວັນທີ 16 ພະຈິກ 2021 ໝວດ 2 ມາດຕາ 6 ຂໍ້ 15 ຕອນເຊົ້າວັນທີ 21 ກໍລະກົດ 2026 ນີ້, ຫ້ອງການເມືອງກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດພິທີມອບຮັບຫຼຽນໄຊ, ຫຼຽນກາ ແລະ ມອບໃບຍ້ອງຍໍຂັ້ນຕ່າງໆ ໃຫ້ພະນັກງານນັກຮົບທີ່ມີຜົນງານປະກອບສ່ວນເຂົ້າໃນວຽກງານດ້ານຕ່າງໆ ໃນໄລຍະ 5 ປີຜ່ານມາ ແລະ ໃບຍ້ອງຍໍປະຈຳປີ 2024 ໂດຍການເປັນປະທານຂອງສະຫາຍພັນໂທ ທອງໄລ ໄຊທະວົງ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ, ມີຄະນະຫ້ອງ, ຄະນະພະແນກ ພ້ອມດ້ວຍພະນັກງານນັກຮົບພາຍໃນຫ້ອງເຂົ້າຮ່ວມ. ສະຫາຍພັນໂທ ຄຳເຮົາ ສຸກຍາລາດ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ແລະ ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການມອບຫຼຽນໄຊແຮງງານ, ຫຼຽນກາແຮງງານ ແລະ ມອບໃບຍ້ອງຍໍຂັ້ນຕ່າງໆ ໃຫ້ນາຍ ແລະ ພົນທະຫານຢູ່ພາຍໃນຫ້ອງການເມືອງກອງບັນຊາການທະຫານແຂວງຜົ້ງສາລີ ທີ່ມີຜົນງານປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກການປ້ອງກັນຊາດ, ປ້ອງກັນຄວາມສະຫງົບ ຕະຫຼອດໄລຍະ 5 ປີ 2019 ຫາ 2024 ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ 20 ມັງກອນ 1949 ຫາ 20 ມັງກອນ 2024. ຜົນງານດັ່ງກ່າວເປັນການປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນນີ້ໄດ້ມອບຫຼຽນໄຊແຮງງານຊັ້ນໜຶ່ງຈຳນວນສາມສະຫາຍ, ຫຼຽນໄຊແຮງງານຊັ້ນສອງຈຳນວນ 15 ສະຫາຍ, ຫຼຽນໄຊແຮງງານຊັ້ນສາມຈຳນວນ 19 ສະຫາຍ, ຫຼຽນກາແຮງງານ 39 ສະຫາຍ ແລະ ໃບຍ້ອງຍໍລັດຖະບານໜຶ່ງສະຫາຍ, ໃບຍ້ອງຍໍຂັ້ນແຂວງຈຳນວນ 80 ສະຫາຍ ແລະ ໃບຍ້ອງຍໍຂັ້ນກອງບັນຊາການທະຫານແຂວງຜົ້ງສາລີຈຳນວນ 13 ສະຫາຍ, ຍິງເຈັດສະຫາຍ. ຊຶ່ງກ່າວມອບໂດຍສະຫາຍພັນໂທ ທອງໄລ ໄຊທະວົງ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ ແລະ ກ່າວຮັບໂດຍບັນດາສະຫາຍທີ່ມີຜົນງານປະກອບສ່ວນໃນວຽກງານດ້ານຕ່າງໆ ໃນໄລຍະຜ່ານມາ. ເມືອງໃໝ່ຈັດພິທີປາຖະກະຖາສາມວັນປະຫວັດສາດທີ່ສຳຄັນຂອງຊາດ. ຕອນເຊົ້າວັນທີ 17 ກໍລະກົດ 2026 ນີ້, ຄະນະໂຄສະນາອົບຮົມເມືອງໃໝ່ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນເກີດປະທານ ສຸພານຸວົງ ຄົບຮອບ 117 ປີ ວັນທີ 13 ກໍລະກົດ 1909 ຫາວັນທີ 13 ກໍລະກົດ 2026 ແລະ ວັນເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ວັນທີ 18 ກໍລະກົດ 1997 ຫາວັນທີ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ຄືວັນທີ 5 ກັນຍາ 1962 ຫາວັນທີ 5 ກັນຍາ 2026 ທີ່ສະໂມສອນຫຼັງໃໝ່ຂອງເມືອງ, ໂດຍໃຫ້ກຽດເປັນປະທານຂອງທ່ານ ບຸນ ສຸນວິເລີດ ຮອງເລຂາພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານແນວຄິດພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ, ມີທ່ານຄະນະປະຈຳພັກ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນສອງກຳລັງ ປກສ, ປກຊ, ພະນັກງານອາວຸໂສບຳນານເຂົ້າຮ່ວມ ທັງໝົດ 124 ທ່ານ, ຍິງ 84 ທ່ານ. ທ່ານ ສົມປານ ຈັນທະລາ ຄະນະປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ຂຶ້ນຜ່ານປະຫວັດຄວາມເປັນມາຂອງປະທານ ສຸພານຸວົງ ເຊິ່ງໄດ້ຍົກໃຫ້ເຫັນຊີວິດ ແລະ ການເຄື່ອນໄຫວປະຕິວັດ, ເຊິ່ງເພິ່ນເປັນຜູ້ນຳທີ່ແສນເຄົາລົບຮັກຂອງຊາດລາວ ໃນພາລະກິດຕໍ່ສູ້ປົດປ່ອຍຊາດ. ເປັນຜູ້ທຳອິດທີ່ມີຄວາມຈົງຮັກພັກດີຕໍ່ອຸດົມການຂອງການປະຕິວັດຢ່າງເດັດຂາດ, ຕໍ່ສູ້ຢ່າງກ້າແກ່ນ, ພິລະອາດຫານ, ຍາມໃດກໍຍົກສູງສະຕິ, ລະບຽບວິໄນຕໍ່ການຈັດຕັ້ງ, ນັບຖືໝູ່ຄະນະເອື້ອຍນ້ອງ, ຮັກແພງມິດສະຫາຍຢ່າງຈິງໃຈ, ດຳລົງຊີວິດຊື່ສັດ ແລະ ຕະຫຼອດຊີວິດຂອງປະທານ ສຸພານຸວົງ ເພິ່ນອຸທິໝົດຈິດໝົດໃຈ, ສຸມທຸກຄວາມສາມາດ, ຫົວຄິດປະດິດສ້າງໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເອກະລາດອະທິປະໄຕຂອງຊາດ ແລະ ຄວາມສົມບູນພູນສຸກຂອງປະຊາຊົນເຮົາ. ປະທານ ສຸພານຸວົງ ໄດ້ເດີນຕາມເສັ້ນທາງຂອງພັກ, ຄວາມສາມາດ, ຄຸນນະທຳ ແລະ ອິດທິພົນຂອງທ່ານ ໄດ້ກາຍເປັນສິ່ງກະຕຸກຊຸກຍູ້, ປຸກລະດົມ, ດຶງດູດປະຊາຊົນເຜົ່າຕ່າງໆ, ຊັ້ນຄົນຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ ປະກອບສ່ວນສ້າງ ກຳລັງຄວາມສາມັກຄີເປັນອັນໜຶ່ງອັນດຽວກັນ, ຄວາມສາມັກຄີປະຊາຊົນບັນດາເຜົ່າພາຍໃນຊາດ. ຈາກນັ້ນ ທ່ານນາງ ແດງ ດວງວິສິດ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມູນເຊື້ອວັນເຊັນສົນທິສັນຍາການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ, ເຊິ່ງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນການຂະຫຍາຍຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ທີ່ມີຄວາມສະໜິດສະແໜ້ນ ນັບມື້ນັບແຂງແກ່ນ. ໂອກາດນີ້ ທ່ານ ບຸນ ສຸນວິເລີດ ຮອງເລຂາພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານຂົງເຂດວັດ, ພະນັກງານອົງການຈັດຕັ້ງມະຫາຊົນ ໄດ້ຂຶ້ນຜ່ານມູນເຊື້ອວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ, ເຊິ່ງທ່ານໄດ້ຍົກໃຫ້ເຫັນສະພາບແວດລ້ອມແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ທີ່ມີມູນເຊື້ອຄວາມສາມັກຄີຂອງສອງປະຊາຊົນສອງຊາດລາວ-ຫວຽດນາມ ໃນຖານະປະເທດບ້ານໃກ້ເຮືອນຄຽງທີ່ມີຊາຍແດນຕິດຈອດກັນແຕ່ເໜືອຮອດໃຕ້, ມີມູນເຊື້ອໄປມາຫາສູ່ກັນ, ແລກປ່ຽນສິນຄ້າ, ວັດທະນະທຳ, ອຸດົມຄະຕິ ແລະ ນ້ຳໃຈສາມັກຄີຂອງປະຊາຊົນສອງຊາດ ແລະ ໄລຍະການຕໍ່ສູ້, ດຳເນີນການຕໍ່ສູ້ປະຕິວັດໄປພ້ອມກັບການຕໍ່ສູ້ໂຕດຽວກັນ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ. ຕໍ່ມາແມ່ນພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດອິນໂດຈີນຫວຽດນາມ. ຄວາມຜູກພັນ, ຄວາມສາມັກຄີ ແລະ ຄວາມຊ່ວຍເຫຼືອເຊິ່ງກັນແລະກັນ ທີ່ເປັນມູນເຊື້ອອັນດີງາມມາແຕ່ດົນນານນັ້ນ ໄດ້ເພີ່ມຄວາມແໜ້ນແຟ້ນ ແລະ ເຕີບໃຫຍ່ ກາຍເປັນຄວາມສາມັກຄີພິເສດ ແລະ ການພົວພັນຮ່ວມມືຮອບດ້ານສອງຊາດລາວ-ຫວຽດນາມ, ໂດຍມີປະທານ ໂຮຈິມິນ ແລະ ປະທານ ໄກສອນ ພົມວິຫານ, ປະທານ ສຸພານຸວົງ ເປັນຜູ້ລິເລີ່ມ. ຈາກນັ້ນ ການນຳແຕ່ລະຮຸ່ນຂອງສອງພັກ, ສອງລັດ, ປະຊາຊົນສອງປະເທດ ກໍໄດ້ເອົາໃຈໃສ່ປັບປຸງເສີມຂະຫຍາຍໃຫ້ກາຍເປັນການພົວພັນສາມັກຄີອັນບໍລິສຸດທີ່ຫາຍາກໃນການພົວພັນສາກົນ ແລະ ກາຍເປັນມໍລະດົກອັນລ້ຳຄ່າຂອງສອງຊາດລາວ-ຫວຽດນາມ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ບັນດາທ່ານຜູ້ເຂົ້າຮ່ວມໃນພິທີໃຫ້ສືບຕໍ່ເພີ່ມພູນຄູນສ້າງ ແລະ ຮ່ຳຮຽນເອົາແບບຢ່າງຄຸນງາມຄວາມດີຂອງປະທານ ສຸພານຸວົງ, ຮຽນເອົາທັດສະນະຫຼັກໝັ້ນການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ ກໍຄືແນວທາງການປ່ຽນແປງໃໝ່, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານຮຸ່ນສືບທອດ, ຈົ່ງຮັກສາໂຕດີຕໍ່ພັກ ແລະ ປະເທດຊາດ ເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມສີວິໄລຕະຫຼອດໄປ. ເມືອງສຳພັນ ປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ຕອນເຊົ້າຂອງວັນທີ 17 ກໍລະກົດ 2026 ຜ່ານມານີ້ ຢູ່ທີ່ສະໂມສອນເມືອງສຳພັນ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, 20 ກໍລະກົດ 1955 ຫາ 20 ກໍລະກົດ 2026 ໂດຍການເປັນປະທານຂອງທ່ານ ບຸນຮຽງ ແສນສຸລິນ ຮອງເລຂາພັກເມືອງ, ປະທານກວດກາພັກ, ປະທານອົງການກວດກາລັດເມືອງ, ມີທ່ານນາງ ພວງມາລາ ສຸກສັນ ວ່າການແທນປະທານສະຫະພັນແມ່ຍິງເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ພະນັກງານ, ການນຳແມ່ຍິງເມືອງ, ປະທານຄະນະ ຕະຫຼອດຮອດສະມາຊິກສະຫະພັນແມ່ຍິງອ້ອມຂ້າງເມືອງ ແລະ ບ້ານນາໄຊ ເຂົ້າຮ່ວມ. ໃນພິທີ, ທ່ານນາງ ພວງມາລາ ສຸກສັນ ວ່າການແທນປະທານສະຫະພັນແມ່ຍິງເມືອງ ໄດ້ຂຶ້ນຜ່ານປະຫວັດຄວາມເປັນມາ, ມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ກໍຄືແມ່ຍິງລາວບັນດາເຜົ່າ ທີ່ໄດ້ອຸທິດຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືພາລະກິດພັດທະນາແມ່ຍິງຕະຫຼອດໄລຍະ 71 ປີ. ຊຶ່ງເອື້ອຍນ້ອງແມ່ຍິງລາວໃນເມື່ອກ່ອນ ແມ່ນໄດ້ປະກອບສ່ວນອຸທິດເຫື່ອແຮງສະຕິປັນຍາເຂົ້າໃນພາລະກິດຕໍ່ສູ້ກູ້ຊາດ ຄຽງບ່າຄຽງໄຫຼ່ກັບເພດຊາຍ ດ້ວຍຄວາມອົງອາດກ້າຫານ. ວັນທີ 20 ກໍລະກົດ 1955 ພັກໄດ້ຈັດຕັ້ງໜ່ວຍຄົ້ນຄວ້າແມ່ຍິງຂຶ້ນ, ຊຶ່ງຕົ້ນກຳເນີດຂອງອົງການຈັດຕັ້ງສະຫະພັນແມ່ຍິງລາວໃນປັດຈຸບັນ ເພື່ອນຳພາແມ່ຍິງໃນທົ່ວປະເທດ ປະກອບສ່ວນໃນພາລະກິດຕໍ່ສູ້ປົດປ່ອຍຊາດ. ແມ່ຍິງລາວຈຳນວນບໍ່ນ້ອຍຖືກສັດຕູຈັບຄຸມຂັງ, ທຸບຕີທໍລະມານ, ຖືກບັງຄັບໃຫ້ໄຂຄວາມລັບ, ແຕ່ແມ່ຍິງເດັດຂາດບໍ່ຍອມຈຳນົນ, ບໍ່ຍອມໄຂຄວາມລັບເດັດດ່ຽວ, ຕໍ່ສູ້ຢ່າງພິລະອາດຫານ, ອັນໄດ້ເຮັດໃຫ້ແມ່ປ້ານ້າອາຂອງແມ່ຍິງລາວໄດ້ຮັບນາມມະຍົດເປັນວີລະຊົນແຫ່ງຊາດ, ນັກຮົບແຂງຂັນ ແລະ ໄດ້ຮັບການຄັດເລືອກໃຫ້ເປັນແບບຢ່າງທີ່ດີເດັ່ນ, ປະກອບສ່ວນເຂົ້າໃນຂົງເຂດວຽກງານຕ່າງໆ, ພ້ອມທັງໄດ້ຮັບການຍ້ອງຍໍຈາກພັກ ແລະ ລັດຖະບານຫຼາຍລະດັບ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍແມ່ຍິງລາວບັນດາເຜົ່າ ໄດ້ສືບຕໍ່ເສີມຂະຫຍາຍທາດແທ້ມູນເຊື້ອອັນສະຫງ່າງາມ ແລະ ຕາງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກລັດ, ແມ່ຍິງລາວໃນຂອບເຂດທົ່ວປະເທດ ສາມາດຈັດຕັ້ງປະຕິບັດພາລະບົດບາດ ແລະ ໜ້າທີ່ການເມືອງຂອງຕົນ. ຈຸດປະສົງຂອງການຈັດຕັ້ງປາຖະກະຖາໃນຄັ້ງນີ້ ເພື່ອແນໃສ່ສຶກສາອົບຮົມໃຫ້ສະມາຊິກສະຫະພັນແມ່ຍິງຢູ່ບັນດາກົມກອງຫ້ອງການ ເຊື່ອມຊຶມກຳແໜ້ນຕື່ມມູນເຊື້ອຂອງສະຫະພັນແມ່ຍິງລາວແຕ່ລະຮຸ່ນ, ພ້ອມທັງຮ່ຳຮຽນເອົາເປັນແບບຢ່າງ ແລະ ເປັນແນວທາງໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນສະມາຊິກແມ່ຍິງທີ່ດີເດັ່ນຂອງກົມກອງ ແລະ ຂະແໜງການຕ່າງໆ. ຫ້ອງການບໍລິຫານຖານແຂວງຜົ້ງສາລີ ມອບຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍຂັ້ນຕ່າງໆ ໃຫ້ນາຍ ແລະ ພົນທະຫານ ເພື່ອສັນລະເສີນຕໍ່ຜູ້ທີ່ມີຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທຸກໆຫຍາດເຫື່ອ ແລະ ຄວາມທຸ່ມເທຂອງນາຍ ແລະ ພົນທະຫານນັກຮົບ ຍາມໃດກໍໄດ້ຮັບການຈາລຶກ ແລະ ປະຕິບັດນະໂຍບາຍຢ່າງເໝາະສົມ. ໃນຕອນບ່າຍຂອງວັນທີ 21 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນໜຶ່ງຂອງກອງບັນຊາການຖານແຂວງຜົ້ງສາລີ, ຫ້ອງການບໍລິຫານໄດ້ຈັດພິທີມອບຮັບຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍຕ່າງໆ ໃຫ້ນາຍ ແລະ ພົນທະຫານຜູ້ທີ່ມີຜົນງານດີເດັ່ນໃນການປະຕິບັດໜ້າທີ່ວິຊາສະເພາະ, ເຊິ່ງໄດ້ຮັບກຽດເຂົ້າຮ່ວມເປັນປະທານ ແລະ ໃຫ້ກຽດປະດັບຫຼຽນໂດຍສະຫາຍ ນາງ ສຸວັນທາ ຈັນດາວົງ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າຫ້ອງການກອງບັນຊາການຖານແຂວງ. ເຂົ້າຮ່ວມມີຄະນະຫ້ອງ, ຄະນະພະແນກ ພ້ອມດ້ວຍນາຍ ແລະ ພົນທະຫານ ພາຍໃນຫ້ອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍພັນໂທ ວິເລີດ ສຸນມະນີ ຫົວໜ້າພະແນກບໍລິຫານຫ້ອງການກອງບັນຊາການຖານແຂວງ ໄດ້ຜ່ານດຳລັດນາຍົກລັດຖະມົນຕີວ່າດ້ວຍການປະດັບຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍຕ່າງໆ ໃຫ້ນາຍ ແລະ ພົນທະຫານ ຜູ້ທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕະຫຼອດໄລຍະ 5 ປີ, ແຕ່ປີ 2019 ຫາ 2024. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ, ໃນນີ້ປະດັບຫຼຽນໄຊແຮງງານຊັ້ນສອງ ໃຫ້ແກ່ບຸກຄົນຈຳນວນ 11 ສະຫາຍ, ຍິງສາມສະຫາຍ, ຫຼຽນກາແຮງງານຊັ້ນສາມ ຈຳນວນ 14 ສະຫາຍ, ຍິງຫ້າສະຫາຍ, ປະດັບຫຼຽນກາແຮງງານຈຳນວນ 10 ສະຫາຍ, ຍິງສາມສະຫາຍ ແລະ ມອບໃບຍ້ອງຍໍຂັ້ນລັດຖະບານຈຳນວນຫ້າສະຫາຍ, ຍິງໜຶ່ງສະຫາຍ, ຂັ້ນແຂວງຈຳນວນ 33 ສະຫາຍ, ຍິງ 10 ສະຫາຍ ແລະ ຂັ້ນກອງບັນຊາການຖານແຂວງຈຳນວນ 15 ສະຫາຍ, ຍິງສາມສະຫາຍ. ທຸກໆຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍທີ່ໄດ້ຮັບການປະດັບ ແລະ ມອບຮັບໃນຄັ້ງນີ້ ແມ່ນບໍ່ພຽງແຕ່ເປັນລາງວັນທາງການ, ແຕ່ແມ່ນຄວາມພາກພູມໃຈ ແລະ ຄວາມໄວ້ເນື້ອເຊື່ອໃຈ, ແມ່ນການຈາລຶກຄຸນງາມຄວາມດີ, ຄວາມອົດທົນ, ຄວາມມີລະບຽບວິໄນ ແລະ ຄວາມອຸທິດຕົນ ເພື່ອຮັບໃຊ້ກົມກອງ ກໍຄືປະເທດຊາດຢ່າງແທ້ຈິງ. ໃນໂອກາດອັນມີຄວາມໝາຍສຳຄັນນີ້, ສະຫາຍປະທານໄດ້ກ່າວໂອ້ລົມຄວາມຮູ້ສຶກອົບອຸ່ນ ແລະ ຈິງໃຈ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຢ່າງສຸດອົກສຸດໃຈຕໍ່ກັບບັນດາສະຫາຍທີ່ໄດ້ຮັບການຍ້ອງຍໍ. ສະຫາຍໄດ້ເນັ້ນວ່າ ກຽດຕິຍົດ ແລະ ຫຼຽນໄຊທີ່ຢູ່ເທິງໜ້າເອິກຂອງບັນດາສະຫາຍໃນມື້ນີ້ ຄືພະຍານຫຼັກຖານແຫ່ງຄວາມມານະອົດທົນ ແລະ ຄວາມຈົງຮັກພັກດີ. ແຕ່ສິ່ງທີ່ສຳຄັນໄປກວ່ານັ້ນ, ມັນຄືຄວາມຮັບຜິດຊອບທີ່ຍິ່ງໃຫຍ່ກວ່າເກົ່າ ທີ່ຈະຕ້ອງເອົາສືບຕໍ່ຮັກສາຄຸນງາມຄວາມດີ, ຮັກສາຄຸນສົມບັດສິນທຳປະຕິວັດເປັນຄັນທຸງ ແລະ ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນສະມາຊິກ ແລະ ນັກຮົບຮຸ່ນຫຼັງໃຫ້ໄດ້ຮຽນຮູ້ ແລະ ເດີນຕາມ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 23 ກໍລະກົດ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເກືອບທົ່ວໄປ ແລະ ຈະມີຝົນຕົກປານກາງ ພ້ອມຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 23 ກໍລະກົດ 2026 ຫາເວລາ 7 ໂມງເຊົ້າຂອງວັນທີ 24 ກໍລະກົດ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 30 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 19 ຫາ 28 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 19.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 31 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ແຂວງຜົ້ງສາລີ 1.1 ມິນລີແມັດ, ເມືອງບຸນເໜືອ 1.3 ມິນລີແມັດ, ເມືອງຜົ້ງສາລີ 9.6 ມິນລີແມັດ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ, ອາດເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງ. ພ້ອມນີ້ກໍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 23 ກໍລະກົດ 2026. ທ່ານຜູ້ຟັງທີ່ເຄົາລົບ, ຂ່າວພາກນີ້ໝົດພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.